ໃນຕອນເຊົ້າຂອງວັນທີ 30 ມັງກອນ 2020 ໜ່ວຍຊາວໜຸ່ມຫ້ອງການໄດ້ຈັດກອງປະຊຸມເຜີຍແຜ່ຂໍ້ຕົກລົງຜ່ານແຜນການເຄື່ອນໄຫວປະຈຳປີ 2020 ແລະ ຮັບຟັງການບັນລະຍາຍຂອງສະມາຊິກຊາວໜຸ່ມຫ້ອງການ ທີ່ຫ້ອງປະຊຸມກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ພາຍໃຕ້ການເປັນປະທານຂອງສະຫາຍປະລິນຍາເອກ ລີວາເມັງ ບົວເປົ້າ ກຳມະການໜ່ວຍພັກ, ຮອງຫົວໜ້າຫ້ອງການ, ມີເລຂາໜ່ວຍຊາວໜຸ່ມ, ຮອງເລຂາຊາວໜຸ່ມ, ກຳມະການໜ່ວຍ ພ້ອມທັງສະມາຊິກຊາວໜຸ່ມພາຍໃນຫ້ອງການເຂົ້າຮ່ວມ. ກອງປະຊຸມຄັ້ງນີ້ແມ່ນເພື່ອຜັນຂະຫຍາຍທິດທາງແຜນການ ແລະ ການເຄື່ອນໄຫວວຽກງານ ຕາມເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງໜ່ວຍຊາວໜຸ່ມຫ້ອງການ ໃຫ້ປາກົດຜົນເປັນຈິງ. ໃນກອງປະຊຸມດັ່ງກ່າວໄດ້ຜ່ານຂໍ້ຕົກລົງວ່າດ້ວຍການແບ່ງຄວາມຮັບຜິດຊອບພາຍໃນຄະນະໜ່ວຍຊາວໜຸ່ມຫ້ອງການ, ຜ່ານຂໍ້ຕົກລົງວ່າດ້ວຍການແບ່ງຈຸຂອງໜ່ວຍຊາວໜຸ່ມຫ້ອງການ, ຜ່ານແຜນການເຄື່ອນໄຫວວຽກງານຂອງໜ່ວຍປະຈຳປີ 2020, ຜ່ານແຜນການເຄື່ອນໄຫວຂອງນັກສຳມະນາກອນ, ສະຫຼຸບລາຍງານຈຳນວນເງິນຄັງຂອງໜ່ວຍ, ພ້ອມທັງຮັບຟັງການບັນຍາຍຈາກສະມາຊິກຊາວໜຸ່ມໃນຫົວຂໍ້ ການພັດທະນາແບບຍືນຍົງຕາມສະພາບຈຸດພິເສດຂອງ ສປປ ລາວ ແລະ ຮັບຟັງການບັນຍາຍກ່ຽວກັບມວຍເທຄວັນໂດນຳອີກ.